ພໍ່ແມ່ໜ້າເວທີ ຫາກບໍ່ດີຢ່າຖືສາ ສ່ວນລູກຫຼານຊິນຳແກ້ ຕາມກະແສຕາມສຽງເວົ້າ ໝໍລຳເຮົາກຳລັງຫຼິ້ນ ກາບມິດຮັກແຟນເພງແຟນໝໍລຳຢູ່ໜ້າຮ້ານ ໃຫ້ຊູສ່ວນຊ່ວຍກັນຜູ້ຟັງເອີຍ. ບັດນີ້ທ່ານຜູ້ລູກຫຼານ ຢາກໃຫ້ພວກທ່ານມາພົບກັບລູກສາວຫົວແກ້ວຫົວແຫວນຂອງພະອົງ ເຂົາຄົນນີ້ກໍຄືນາງນວນຈັນ. ນາງນວນຈັນນີ້ສວມບົດບາດການສະແດງໂດຍນາງເອກສຽງອ່ອນ ວິໄລພອນ ດວງມາລາ ດອກຟ້າເພັດສາຍລົມມອບໃຫ້ ສາຍເລືອດນໍລະສິງ ມ່ວນໆ ຜູ້ຂ້າ. ລະເຫດຜົນໃດກັນນ້ອຍ ທີ່ເຂົ້າມາຈົນໃຈ ໃຫ້ທາງອ້າຍເປັນນາຍຊ່າງ ລະຄືມີແນວຢ່າງຫຍັງ ບອກເປັນລາຍ ມີໃຜສອນເອົາບໍ່ໃຈ ຫຼືຄິດວ່າເປັນຄົນໃຊ້ ກະເລີຍງ່າຍຂອງຄວາມຝັນ ລະຄົນນິໄສໃຈສຳລານ ອອກອາການແນວບໍ່ອາຍ. ເຊີນບອກນ້ອງ ຮັກແທ້ແປວ່າອະໄລ ຮູ້ຄວາມໝາຍທີ່ສ້ອນໃນຫົວໃຈອ້າຍນັ້ນ ຢູ່ຮ່ວມກັນມານັບເວລາກໍນານແສນນານ ຂອງຄວາມຮັກດ້ວຍກັນ ປະມານລະທີ່ສອງເຮົາ ສຸດສອງໃຈ ບໍ່ມີອ້າຍຄຽງໃຈເລື້ອຍມາ ຈົນນ້ອງຄິດວ່າບໍ່ມີໃຜມາທຽມເງົາ ແຕ່ແລ້ວຄວາມຝັນທີ່ໃຈຄອຍເຝົ້າ ມີເງົາຂອງໃຜບໍ່ຄິວຫຼາຍຄົນ ຫາທາງສົນບໍ່ຫວັງວ່າຄົນກໍໄລນ້ອງເນາະພີ່ ຫາທາງສົນບໍ່ຫວັງວ່າຄົນກໍໄລນ້ອງເນາະພີ່ ແກ່ງນີ້ນີ້ຊາເຈົ້າສູ້ໄປ ຕັ້ງແຕ່ໃດເຮົາຮ່ວມຄວາມຝັນ ຢູ່ນຳກັນປານຄົນຜູ້ດຽວ ບໍ່ກ່ຽວໃຜມາສອນ ຫາທາງບອດຄົນຕາພໍ້ຄົນໃໝ່ ເຫັນໃຈບໍ່ໄດ້ຄຳວ່າຕ່ອຍຫຼັງ ຢູ່ຕໍ່ໜ້າອ້າຍກະວ່າຮັກນ້ອງ ບໍ່ມີໃຜສຳຮອງ ຂອງພື້ນທີ່ໃຈດອກ ຄັນມາກະວ່າຫຼາຍປີ ນ້ອງກະບໍ່ເຫັນດີ ບັດຄືອ້າຍນ້ອງບໍ່ ຫົວໃຈຈົນນ້ອງບໍ່ມີທາງອອກ ຕ້ອງຮັກອ້າຍ ເວລາຜ່ານໄປອ້າຍເລີ່ມບໍ່ໄດ້ໃຫ້ອີກ ຄຳສະເໜີມາຊັດເຈນ ແຕ່ຍັງອ້າຍ ພະຍາຍາມຊື້ຂອງສາວມອງ ແຕ່ນ້ອງຫັນຫຼັງໃຫ້ ກະຍັງປານໃສ່ສາວ. ເຈັບຫຼາຍປານຖືກອ້າຍຕີກຸມຕາ ຢາກປ່ອຍບັກຮາກະຄົງບໍ່ສະແກ່ໃຈ ຢາກກັ້ນໃຈຮ້ອງຍາມສາວເວົ້າຍ້ອງວ່າອ້າຍຫຼໍ່ຫຼາຍ ເພິ່ນແຮ່ງສົມຄືຜູ້ຊາຍອົບອຸ່ນ ຜູ້ເພິ່ນຕັ້ງໃສ່ ຜູ້ໃໝ່ ຕັ້ງໃຈນ້ອງໄວ້ອີກຍາ ຢູ່ບໍ່ເຊົາ ແຕ່ໜ້າເຮົາລະເວົ້າດີຂະໜາດ ຮອດບັກຮັກກະຈອມບອນທຸກແບບ ກັບຫຼັງນີ້ບໍ່ຫວັງຜູ້ໃໝ່ ເອົາຄືເອົາມາ ໃຈ ຕົກໃສ່ເຄື່ອງສຽງເນາະອີ່ແມ່ເນາະ. ບາງໜຶ່ງນີ້ວ່າໄຟດັບ ບາດນີ້ເພາະວ່າເບຍເຫ່ຍໃສ່ເຄື່ອງສຽງ ຈັກໜ່ອຍຊິວ່າຊ້າເນາະແມ່ເນາະ. ເອົາໄປໃນລະ ເອົາ ກ່ອນອື່ນກະສຸກສະບາຍດີເດີ ອີ່ພໍ່ອີ່ແມ່ເຮົາ ຂໍນ້ອມນະມັດສະການເນາະ ທັງພະອາຈານ ເຈົ້າພາບເຈົ້າສັດທາເບິດສູ່ຜູ້ສູ່ຄົນ. ດີໃຈຫຼາຍໆ ໄດ້ມາຮັບໃຊ້ພີ່ນ້ອງສຸຂຸມາຫຼາຍຄັ້ງຫຼາຍເທື່ອ ກະຖືວ່ານ້ຳໃຈພີ່ນ້ອງເນາະ ຊາວສຸຂຸມານີ້ລົ້ນເຫຼືອອີ່ຫຼີ. ບໍ່ວ່າຊິເປີດວົງເນາະ ປີກາຍປີກ່ອນກະເປັນວົງຟ້າຂາວດາວເຈັດສີ ອີ່ພໍ່ອີ່ແມ່ຟ້າຂາວດາວ ອີ່ພໍ່ອີ່ແມ່ເນາະ ທາງສຸຂຸມານີ້ກະເປັນແຮງເຊຍແຮງໃຈ. ປີນີ້ມາເປີດປ້າຍໃໝ່ ມາເປີດວົງໃໝ່ ເປັນວົງການດອກຟ້າເພັດສາຍລົມ ແລະກະຄິດວ່າຊິຢູ່ຢັ້ງນຳດອກຟ້າເພັດສາຍລົມເນາະ. ແຕ່ອີ່ພໍ່ອີ່ແມ່ທາງສຸຂຸມາກະຍັງໃຫ້ແຮງເຊຍແຮງໃຈກັນຄືເກົ່າ. ກະ 10 ນິ້ວຂອງວິໄລພອນເນາະ ກະຕາງໜ້າເບິດສູ່ຜູ້ສູ່ຄົນ ຕາງໜ້າທາງຄະນະ ຂໍຂອບອົກຂອບໃຈນຳພີ່ນ້ອງສຸຂຸມາເຮົາອີ່ຫຼີ. ມາພໍ້ກັນມື້ນີ້ກະສຽງແຫບໆ ອີ່ແມ່ ອະນຸຍາດບາດກຳເດີ ຜິດບ່ອນໃດກະໃຫ້ອະໄພໃຫ້ແກ່ວິໄລພອນແດ່ ເນື່ອງຈາກວ່າພະຍາດຂອງຕົວເອງແດ່ ແລ້ວກະອອກຮັບໃຊ້ພີ່ນ້ອງທາງຕ່າງແຂວງຫຼາຍໆເນາະ ກະໄດ້ມາພໍ້. ງານມື້ນີ້ກະຖືວ່າຈະເປັນງານສຸດທ້າຍແລ້ວເນາະອີ່ແມ່ເນາະ ຈັກໜ່ອຍກະເຂົ້າຊ່ວງເດືອນ 5 ແລ້ວກະເປັນຝົນ. ປີໜ້າຢ່າລືມເອີ້ນກັນເດີອີ່ແມ່ເດີ ເອີ້ນມາໃສ່ແດ່. ເຂົ້າສູ່ລຳເລື່ອງຕໍ່ກ່ອນເນາະແມ່ເນາະ. ໂອ້ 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 ລາໂອ້ຍ ລາເວົ້າ ເອີ ໂອ້ຍ ພໍເອົາຢູ່ດອກ. ລາຟ້າເອີຍ ເພິ່ນວ່າຟ້າຮ້ອງຮ່ຳ ລາຟ້າເອີຍ ຟ້າຮ້ອງຮ່ຳ ທຸກເຊົ້າຄ່ຳນຳເພິ່ນຫາ. ໂອ້ຍ ບໍ່ດຶງເດີພໍ່ເດີ ຂອບໃຈເດີພໍ່. ລາມາບາດນີ້ແມ່ເອີຍແມ່ ລາມອງເຫັນບົວລາພາຜົວລາ ຊຸມຊົມມາແທ່ນ ລາທັງອີ່ແມ່ຜູ້ມາຟັງ ລໍຖ້າຟັງຫຼານເລ່ນເລື່ອງ ໃນຄືນນີ້ຊິສ່ຳໃດ ລາສາວອີ່ນາງ ຢູ່ບໍ່ໄກບໍ່ໄກ້ ພໍ່ລູກໃຫຍ່ຫາເຄີຍເຫັນເດ້ນ້ອງ ລາໄດ້ມາເປັນໝໍລຳ ໂອ້ຍໝໍລຳ ບາດຄຳມາລົດຢືນເອີຈອ ປີນີ້ລະມອງແຕ່ແສງໄຟຟ້າ ຄ່ຳແລງມາຮ້ອງແລ້ວແອວ ລະແມ່ເອີຍແມ່ ເອົາບຸນບ້ານອີ່ແມ່ແອ່ວ ເຖິງຍາມເຊົ້າຈັ່ງສັງກັນ ລະຈາກບ້ານນັ້ນສາມຊິຮອດບ້ານນີ້ ລຳບາກບ້ານເຫຼືອພິດໃສອີ່ແມ່ເອີຍ. ດຽວນີ້ແຕ່ຫົວໃຈສາວນາງມັກ ລູກຮັກກະລຳເອີໂລ ປີນີ້ລະກາງຄືນຮ້ອງກາງເວັນເຊົ້າ ເຫງົານອນ ຂໍນາຊິ ລະຂໍອະໄພກ່ອນເດີລຸງ ຍາມກ່ອນລຳບໍ່ຄ່ອງແຄ້ວ ຍາມລຳແລ້ວບໍ່ມ່ວນຫູ ລະຄູອາຈານ ຜູ້ເພິ່ນຂຽນຂີດແຕ້ມປະພັນເລື່ອງ.